ໃຜຈະຄິດວ່າບາດກ້າວທີ່ງຽບໆ ລຽບງ່າຍ ຈະສົ່ງສຽງສະເທືອນກ້ອງໄປທົ່ວໂລກາ ແລະ ເຂົ້າເຖິງຫົວໃຈຂອງຜູ້ຄົນໄດ້ຫຼາຍກວ່າຄຳເວົ້າ ຫຼື ຄຳອະທິບາຍໃດໆທັງປວງ. ບາດກ້າວແຫ່ງຄວາມເມດຕາ ເມື່ອຈີວອນສີເຫຼືອງ ພິກຟື້ນຫົວໃຈຄົນທັງໂລກ, ໂດຍສະເພາະຊາວອາເມລິກາ, ທ່າມກາງສະຖານະການທີ່ສັບສົນວຸ່ນວາຍ ແລະ ມີຮອຍແຕກຮ້າວລະຫວ່າງມະນຸດດ້ວຍກັນ, ຍ້ອນການຍາດແຍ່ງແຂ່ງຂັນສິ່ງດີສິ່ງເດັ່ນໃນສັງຄົມປັດຈຸບັນ. ພະກຸ່ມນ້ອຍໆກຸ່ມໜຶ່ງມີພຽງ 19 ອົງ, ຕອນຕົ້ນບໍ່ຄ່ອຍມີໃຜສົນໃຈ, ແຖມຍັງມີຜູ້ຄັດຄ້ານ ແລະ ຕໍ່ຕ້ານ. ຫຼັງຈາກນັ້ນກໍເລີ່ມມີຄົນສົນໃຈຫຼາຍຂຶ້ນ ແລະ ຫຼາຍຂຶ້ນ, ຈາກທີ່ຫຼາຍເຂດບໍ່ຍອມຮັບຄົນຕ່າງສາສະໜາ, ທຳມະດາບໍ່ອະນຸຍາດແມ້ແຕ່ຈະເດີນທາງຜ່ານ. ແຕ່ໃນຄັ້ງນີ້ ຈຳພວກຄົນດັ່ງກ່າວພັດມາລໍຖ້າຕ້ອນຮັບ, ເປີດທາງໃຫ້ ແລະ ເອື້ອອຳນວຍຄວາມສະດວກທຸກຢ່າງ. ຈາກມີຜູ້ຄັດຄ້ານ ແລະ ຕໍ່ຕ້ານ ພັດກາຍເປັນກະແສໄວຣັລ ແລະ ກັບມາຕື່ນຕົວສະໜັບສະໜູນ, ຂະຫຍາຍວົງກວ້າງອອກ ແລະ ກວ້າງອອກຢ່າງບໍ່ມີຂອບເຂດ. ປະຊາຊົນຜູ້ທີ່ໄດ້ຮັບຂ່າວວ່າຈະມີຂະບວນພະເດີນທຸດົງກາຍມາທາງນີ້, ເຂົາເຈົ້າກໍພ້ອມກັນມາລໍຖ້າຕ້ອນຮັບ, ຈາກຄົນຈຳນວນນ້ອຍສູ່ຄົນຈຳນວນຫຼາຍຂຶ້ນ, ຫຼາຍຂຶ້ນ ແລະ ຫຼາຍຂຶ້ນ. ຊາວອາເມລິກາທີ່ຕ່າງສາສະໜາ, ຕ່າງສີຜິວ, ຕ່າງອຸດົມການ ແລະ ແນວຄວາມຄິດ ພ້ອມກັນອອກມາຢືນລໍຖ້າ, ນິມົນໃສ່ບາດ, ຖວາຍນ້ຳ, ເຂົ້າປາອາຫານ ແລະ ດອກໄມ້ໃຫ້ກັບພະສົງ. ຕະຫຼອດເສັ້ນທາງ ຜ່ານເມືອງນ້ອຍເມືອງໃຫຍ່ ຈະເຫັນພາບທີ່ງົດງາມ, ຊາບຊຶ້ງ, ຕື້ນຕັນໃຈ. ຫຼາຍຄົນຮ້ອງໄຫ້ນ້ຳຕາໄຫຼໂດຍບໍ່ຮູ້ຕົວ. ນີ້ຄືການເດີນທຸດົງຂອງພະສົງນານາຊາດຈາກຫ້າປະເທດ, ໃນນັ້ນມີລາວ, ຫວຽດນາມ ແລະ ໄທ, ໃນໂຄງການເດີນເພື່ອສັນຕິພາບ ທີ່ກຳລັງສ້າງປາກົດການທາງສາສະໜາໄປທົ່ວສະຫະລັດອາເມລິກາ ແລະ ທົ່ວໂລກ. ຈາກຈຸດເລີ່ມຕົ້ນທີ່ລັດເທັກຊັສ ມຸ່ງໜ້າສູ່ກຸງວໍຊິງຕັນ ດີຊີ ດ້ວຍໄລຍະທາງກວ່າ 3,700 ກິໂລແມັດ, ໂດຍຄາດວ່າຈະໃຊ້ເວລາປະມານ 120 ມື້. ພວກທ່ານຕ້ອງປະເຊີນກັບພາວະອາກາດທີ່ໜາວເໜັບ, ຖະໜົນໄຮເວທີ່ອັນຕະລາຍ. ເຖິງແມ່ນວ່າພະສົງບາງຮູບຈະເກີດອຸບັດຕິເຫດລະຫວ່າງທາງ, ໄດ້ຮັບບາດເຈັບສາຫັດ ແລະ ຈຳເປັນຕ້ອງໄດ້ຕັດຂາ, ແຕ່ຄວາມເຈັບປວດລວດຮ້າວບໍ່ສາມາດຈະຢຸດຢັ້ງຄວາມພຽນໄດ້. ຄະນະສົງຍັງຄົງເດີນກ້າວຕໍ່ໄປ ພ້ອມກັບໝາສຸດທີ່ໜ້າຮັກ ອາໂລກາ, ໝາກູ້ໄພຕົວນ້ອຍ ທີ່ກາຍເປັນສັນຍະລັກແຫ່ງມິດຕະພາບ. ສັນເຂົ້າແຄມທາງ, ຕາກແດດຕາກຝົນ, ນອນກາງເຕັນຮິມສວນສາທາ, ໃຊ້ເວລາທຸກນາທີຢ່າງມີຄຸນຄ່າ, ແລ້ວກໍເດີນທາງຕໍ່ໄປ ເພື່ອສັນຕິພາບໂລກ. ຫຼາຍຄົນທີ່ນ້ຳຕາໄຫຼໃນຄັ້ງນີ້ ບໍ່ແມ່ນໄຫຼອອກມາດ້ວຍຄວາມໂກດແຄ້ນ ຫຼື ໂສກເສົ້າ.